ໃນຕອນເຊົ້າຂອງວັນທີ 27 ມີນາ 2025 ຢູ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ໄດ້ຈັດກອງປະຊຸມສະຫຼຸບວຽກງານກໍ່ສ້າງຖານການເມືອງ, ພັດທະນາຊົນນະບົດຮອບດ້ານ, ວຽກງານສາມສ້າງປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ໂດຍການເປັນປະທານຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງປາກກະດິງ, ເປັນກຽດເຂົ້າຮ່ວມຂອງທ່ານ ບຸນຊົງ ເພັດຈະເລີນ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຜູ້ຊີ້ນຳເມືອງປາກກະດິງ, ມີຫົວໜ້າຫ້ອງການອ້ອມຂ້າງເມືອງ ພ້ອມດ້ວຍພະນັກງານກໍ່ສ້າງຖານ ແລະ ຄະນະບ້ານພາຍໃນເມືອງເຂົ້າຮ່ວມຢ່າງພ້ອມພຽງ. ທ່ານ ແກ້ວວົງທອງ ກົມມະແສງ ຮອງເລຂາພັກເມືອງ, ຕາງໜ້າກອງກໍ່ສ້າງຖານ ໄດ້ຜ່ານຮ່າງບົດສະຫຼຸບວຽກງານໄລຍະ 1 ປີຜ່ານມາ, ການຈັດຕັ້ງປະຕິບັດວຽກງານການລົງກໍ່ສ້າງຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ, ໄດ້ຫັນເອົາພະນັກງານຫຼັກແຫຼ່ງລົງກໍ່ສ້າງຖານການເມືອງຈຳນວນ 32 ສະຫາຍ, ຍິງສີ່ສະຫາຍ. ນອກຈາກນັ້ນຍັງມີກອງກໍ່ສ້າງຖານ 916 ຈຳນວນ 57 ສະຫາຍ ປະຈຳຢູ່ 15 ບ້ານແຄມຂອງ ແລະ ສອງບ້ານໃຫຍ່ຄື ບ້ານໃຫຍ່ທົ່ງນາມີ ແລະ ບ້ານໃຫຍ່ວຽງຄຳ. ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງຄະນະພັກຂັ້ນເທິງ ໄດ້ເອົາໃຈໃສ່ລົງເລິກຈັດຕັ້ງປະຕິບັດຫ້າໜ້າວຽກໃຫຍ່ ແລະ 20 ວຽກຈຸດສຸມ, ສາມາດຈັດຕັ້ງປະຕິບັດສຳເລັດວຽກງານຫຼາຍດ້ານທີ່ພົ້ນເດັ່ນ ເປັນຕົ້ນແມ່ນ ແກ້ໄຂຄອບຄົວທຸກຍາກໄດ້ 42 ຄອບຄົວ, ປັດຈຸບັນຍັງມີຄອບຄົວທຸກຍາກ 20 ຄອບຄົວ, ສ້າງຄອບຄົວພັດທະນາໄດ້ເພີ່ມຂຶ້ນ 529 ຄອບຄົວ, ປັດຈຸບັນຍັງມີບ້ານບໍ່ທັນພັດທະນາໜຶ່ງບ້ານ ຄືບ້ານນາບວຍ, ສາມາດສ້າງບ້ານປ້ອມໝັ້ນສູ້ຮົບໄດ້ 10 ບ້ານ, ສ້າງກຸ່ມບ້ານສູ້ຮົບຕິດລຽນໄດ້ໜຶ່ງກຸ່ມ, ລະດົມທຶນຮອນເຂົ້າໃນການພັດທະນາພື້ນຖານໂຄງລ່າງ, ໂດຍສະເພາະແມ່ນສ້າງທາງເບຕົງ, ທາງຮ່ອມຂອງບ້ານໄດ້ເຈັດເສັ້ນ, ຍາວ 1,600 ແມັດ, ລວມມູນຄ່າ 700 ລ້ານກວ່າກີບ, ສ້ອມແປງທາງແດງເຂົ້າບ້ານ ລວມມູນຄ່າ 500 ລ້ານກວ່າກີບ. ນອກນັ້ນ, ພັກລັດຍັງໄດ້ສຸມທຶນເຂົ້າໃນການກໍ່ສ້າງສ້ອມແປງເສັ້ນທາງເຂົ້າບ້ານຫຼາຍເສັ້ນ ລວມມູນຄ່າ 13 ຕື້ກວ່າກີບ. ພ້ອມດຽວກັນນີ້, ບັນດາທ່ານທີ່ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບທິດທາງແຜນການ ແລະ ລາຍງານຕາມຫົວຂໍ້ຄຳຖາມເຈົ້າຈີມ ແລະ ກອງປະຊຸມຍັງໄດ້ມີພິທີມອບໃບຍ້ອງຍໍຂັ້ນເມືອງໃຫ້ 37 ບ້ານ ແລະ 55 ກົມກອງ ທີ່ມີຜົນງານດີເດັ່ນໃນການປະກອບສ່ວນສະຕິປັນຍາ, ເຫື່ອແຮງ ແລະ ຊັບສິນເຂົ້າໃນວຽກງານກໍ່ສ້າງຖານໄລຍະຜ່ານມາ ແລະ ຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຢ່າງໜັກແໜ້ນຈາກການນຳຂັ້ນແຂວງຕື່ມອີກ.